ສະບາຍດີພີ່ນ້ອງ, ສຳລັບຄລິບນີ້ແມ່ນຈະນຳສະເໜີກ່ຽວກັບບຸນປະເພນີຂອງເຜົ່າລາວລຸ່ມ ກໍຄືບຸນຫໍ່ເຂົ້າ. ເຊິ່ງບຸນຫໍ່ເຂົ້ານີ້ຈະໄດ້ຈັດຂຶ້ນໃນຊ່ວງໄລຍະເດືອນ 8 ຂອງທຸກໆປີ. ສຳລັບບຸນຫໍ່ເຂົ້ານີ້ ກໍແມ່ນອີກບຸນໜຶ່ງທີ່ມີຄວາມໝາຍ ແລະ ຄວາມສຳຄັນສຳລັບບັນດາເຜົ່າລາວລຸ່ມ ຜູ້ທີ່ນັບຖືສາສະໜາພຸດ, ບໍ່ວ່າຈະຢູ່ພາກເໜືອ, ພາກກາງ ແລະ ພາກໃຕ້, ກໍຈະຕ້ອງເຮັດບຸນນີ້. ຈຸດປະສົງຂອງການເຮັດຫໍ່ເຂົ້ານີ້ ແມ່ນເພື່ອເຊີນເອົາດວງວິນຍານຂອງພີ່ນ້ອງຜູ້ທີ່ລ່ວງລັບ ຫຼືວ່າເສຍຊີວິດໄປແລ້ວນັ້ນ ໃຫ້ກັບຄືນມາກິນພາເຂົ້າ. ໃນຕອນແລງຂອງມື້ທີ 1 ມີບາງຄອບຄົວກໍຈະມີການເຊີນ ຫຼືວ່ານິມົນຄູບາມາເຮືອນເພື່ອສູດອະພິທຳ ແລະ ຟັງທຳ ເພື່ອໃຫ້ຄອບຄົວມີແຕ່ຄວາມສຸກ ແລະ ພົບແຕ່ສິ່ງດີໆຢູ່ໃນຄອບຄົວ ແລະ ຈະນຳເອົາສິ່ງບໍ່ດີອອກໄປຈາກຄອບຄົວ. ຫຼັງຈາກສຳເລັດການສູດອະພິທຳ ແລະ ຟັງທຳເຮືອນສຳເລັດແລ້ວ, ກໍຈະເປັນຂັ້ນຕອນຂອງການກະກຽມຂອງຢູ່ຂອງກິນທີ່ຈະໃຊ້ໃນພາເຂົ້າຂອງຕອນເຊົ້າໃນມື້ຕໍ່ໄປ. ຈາກນັ້ນກໍຖືວ່າສິ້ນສຸດຂັ້ນຕອນຂອງການຟັງທຳ ແລະ ການກະກຽມອາຫານຂອງມື້ທີ 1. ໄດ້ດັ່ງຄວາມມັກຄວາມປາດຖະໜາທຸກຢ່າງທຸກປະການ ແລະ ກໍກະເທີນອີກປະການໜຶ່ງ ບັດເທື່ອນີ້ຈຶ່ງໄດ້ມີອັດຖະຕໍ່ຄົນທີ່ໄດ້ອັນນາໃຫ້ປັດຈຸປັດໄຈນີ້ເປັນທານແກ່ພະພິກຂຸສົງຢູ່ໃນເຄຫະ. ພໍມາຮອດຕອນເຊົ້າຂອງມື້ທີ 2 ກໍແມ່ນຂັ້ນຕອນການໃສ່ບາດຂອງຍາດຕິພີ່ນ້ອງ ແລະ ປະຊາຊົນທີ່ຢູ່ເຮືອນບ້ານໃກ້ເຮືອນຄຽງ ກໍຈະຫຼັ່ງໄຫຼກັນມາໃສ່ບາດໃນຕອນເຊົ້າຂອງມື້ທີ 2. ຫຼັງຈາກການໃສ່ບາດຢາດນ້ຳສຳເລັດແລ້ວ ກໍຖືວ່າເປັນການສຳເລັດໃນຂັ້ນຕອນທີ 1 ຂອງການໃສ່ບາດໃນບຸນປະເພນີຫໍ່ເຂົ້າ. ພໍມາຮອດຂັ້ນຕອນທີ 2 ນີ້ ກໍແມ່ນຂັ້ນຕອນຂອງການຈັດພາເຂົ້າໃຫ້ແກ່ດວງວິນຍານທີ່ລ່ວງລັບໄປແລ້ວນັ້ນ ໃຫ້ຂຶ້ນມາຮັບເອົາພາເຂົ້າທີ່ລູກຫຼານໄດ້ຈັດກຽມ ແລະ ຫາປະໄວ້ໃຫ້. ແລ້ວກໍຖືວ່າເປັນການສິ້ນສຸດຂອງການເຮັດບຸນຫໍ່ເຂົ້າປະຈຳປີນີ້. ຫຼັງຈາກສິ້ນສຸດພິທີການຕັກບາດ ແລະ ຈັດພາເຂົ້າສຳເລັດແລ້ວ, ກໍແມ່ນຈະໄດ້ເຊີນຜູ້ທີ່ມາຮ່ວມງານອອກມາຮັບປະທານອາຫານຮ່ວມກັນ, ກໍຖືວ່າສິ້ນສຸດຂອງການເຮັດບຸນປະເພນີຫໍ່ເຂົ້າດັ່ງກ່າວ.